ກຳລັງປຸງເນາະ. ຢາແຊວແມ່ນຕົວນີ້ເນາະ ລົດຊາດມັນຈະ ນີ້ ອັນນີ້ແມ່ນຂອງສາມາດເນາະ. ຊິມາລົງ ກິນຜັກລົງ ໃສ່ໄດ້ ບໍ່ໃສ່ກໍໄດ້ ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ເຕັມ ເສດ ເສດ ໃສ່ໝົດເລີຍເນາະ. ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ ພົບກັບເຮົາແລ້ວ ຊ່ອງສາມາດແຊນແນວເນາະ. ວັນນີ້ບ່າວມາດກໍຈະພາທຸກຄົນໄປຫາ ມື້ນີ້ເຮົາມີນັດຜູ້ສາວໄຊຍະເນາະ. ມື້ນີ້ກໍຈະໄປກິນເຂົ້າປຸ້ນຮ້ອນໄຊຍະນັ້ນເອງເນາະ ຢູ່ທີ່ຫ້ວຍຫົງເນາະ. ແຕ່ວ່າດຽວນີ້ເຮົາກໍຢູ່ບຶງທາດຫຼວງນັ້ນເອງເນາະ. ນີ້ ມີຜູ້ສາວນັດໃຫ້ເຮົາໄປເບິ່ງ ແລ້ວກໍໄປກິນເຂົ້າເນາະ ແລ້ວກໍໄປກິນເຂົ້າປຸ້ນຮ້ອນນັ້ນເອງ ສົດໆເນາະ ເຂົ້າປຸ້ນຮ້ອນເນາະ ທີ່ເພິ່ນບີບເປັນສົດໆເລີຍ. ດຽວໄປເບິ່ງນຳກັນເນາະວ່າເປັນແນວໃດເນາະ. ແລ້ວກໍພາສາໄທເຂົາຈະຮ້ອງວ່າເຂົ້າໜົມຈີນເນາະ ທີ່ເຂົາທຳສົດໆເລີຍນະ. ກໍພູດພາສາໄທປະມານນີ້ເນາະທຸກຄົນເນາະ. ໂອເຄ ດຽວໄປເບິ່ງກັນເລີຍ. ນີ້ ສາວໄຊຍະພາມາກິນເຂົ້າປຸ້ນຮ້ອນໄຊຍະ ກຳລັງປຸງເນາະ. ຂອງເຂົາເອົານ້ຳຫຼາຍໜຶ່ງເລີຍ. ເອົາບໍ່? ໂອເຄ ແລ້ວຕໍ່ລາຄາ ນຳໄປປຸງເອົາເລີຍ. ຕໍ່ເທົ່າໃດ? ໄປ ຕໍ່ 2000. ເອົາ ປຸງ ປຸງເລີຍ ສູດຄືກັນ ຕ່າງແຕ່ນ້ຳນ້ອຍນ້ຳຫຼາຍ. ນ້ຳຕານ ສີຂຽວກັບສີຂາວເນາະ. ຖ້ວຍນີ້ແມ່ນຖ້ວຍສາມາດ ນີ້ແມ່ນຖ້ວຍຜູ້ສາວໄຊຍະ ຊວນມາກິນເຂົ້າປຸ້ນ ເກືອໃສ່ໜຶ່ງ ຮ້ອນເນາະ. ມາດເພິ່ນໃສ່ຊີ້ນບໍ່? ໃສ່ ຖ້ວຍໜຶ່ງໃສ່ ຖ້ວຍໜຶ່ງບໍ່ໃສ່. ໃສ່ ຖ້ວຍໜຶ່ງໃສ່ ຖ້ວຍໜຶ່ງບໍ່ໃສ່. ກິນຫຼາຍໆ. ເອົາ ນີ້ ສູດໄຊຍະ ເສື້ອຢູ່ນີ້ ນີ້ ອັນນີ້ແມ່ນຫຍັງ? ຖົ່ວເນົ່າຕົວນີ້ ຖົ່ວເນົ່າ. ສູດໄຊຍະແຊວແມ່ນຕົວນີ້ເນາະ. ນີ້ ລົດຊາດມັນຈະແບບສົ້ມໆ ແລ້ວກະ ເອົາເຄັມໆ ນົວໆ ເຄັມໆ ນົວໆເນາະ. ລຸຍ ຕື່ມສາມາດສອງ ເພາະວ່ານ້ຳຫຼາຍ. ກະດົນເຕີບເນາະ ບໍ່ໄດ້ມາກິນເນາະ. ເອົາຂີງ ມັນປີໜຶ່ງແລ້ວຫວາ? ນ້ຳຂີງໃສ່ບາດນີ້ ເພາະວ່າມັນຢູ່ໄກຈາກເຮືອນຫຼາຍ. ອັນນີ້ໝາກເຜັດປົ່ນ ປົ່ນ ໃສ່ຫຼາຍບໍ່? ຂອງເພິ່ນໃສ່ໜ້ອຍເນາະ. ໃສ່ຊ່ຳນີ້ກໍໄດ້ ຂອງເພິ່ນ ຂອງເຂົາໃສ່ຫຼາຍ. ຖ້າບໍ່ແຊບຍັງໃສ່ອີກ ຖ້າເຜັດ. ລໍ ໃສ່ ຊີອິ້ວດຳ ຊີອິ້ວດຳ ຂາດບໍ່ໄດ້ເລີຍ. ເຂົ້າຂົ້ວ ເຂົ້າຂົ້ວ. ຂອງເພິ່ນນ້ຳຕ້ອງຫຼາຍພຸ້ນແຫຼະ ມັກນ້ຳຫຼາຍໆ ນ້ຳສົ້ມສາຍຊູ. ໃສ່ໜ້ອຍກໍໄດ້. ອັນນີ້ ຂອງເພິ່ນເອົາໜ້ອຍແມ່ນບໍ່? ໂອເຄ ຂໍສອງບ່ວງ ສອງບ່ວງເດີ. ໂອເຄ ຮຽບຮ້ອຍ. ນ້ຳປາໃສ່ ນ້ຳປາໃສ່ໜ້ອຍກ່ອນ ບ່ວງໜຶ່ງ ນ້ຳປາບ່ວງໜຶ່ງ. ໂອເຄ ບາດນີ້ ແລ້ວ ຖ້າແຕ່ ຖ້າແຕ່ເຂົ້າປຸ້ນບາດນີ້ ເຂົ້າປຸ້ນກັບໂຕຊີ້ນລວກກັບຜັກລວກ ແລ້ວກໍມາຄົນໃສ່ ແລ້ວກໍກິນເລີຍເນາະ. ເອົາ ນີ້ ອັນນີ້ແມ່ນຂອງສາມາດເນາະ. ແມ່ນ ແຊບໆ ແລ້ວ ເອົາລົງເລີຍ ເອົາລົງເລີຍ. ເອົາລົງ ຕ້ອງເອົາເສັ້ນມັນລົງກ່ອນນີ້. ເສັ້ນລົງກ່ອນ. ເອົາເສັ້ນມັນລົງ ຄຽ່ຜັກລົງ ໃສ່ໝົດເລີຍ. ເປັບຊີຕຸກນ້ອຍມີບໍ່? ແກ້ວ ແກ້ວ ເອົາຈອກໜຶ່ງກໍໄດ້. ເອີ ເອົາແກ້ວຫັ້ນເດ້. ໂອເຄ ແກ້ວ. ຄົນໃຫ້ເບິ່ງ. ໄດ້ແລ້ວແມ່ນບໍ່? ໄດ້ແລ້ວ. ນີ້ ເວລາຄົນມັນຈະເປັນແບບນີ້. ເອົາໃສ່ຕົວນີ້ໃຫ້ເລີຍ. ນີ້ ແບບນີ້. ເອົາ ແບບນີ້ ເອົານີ້ໃສ່. ສ່ວນຕົວຊີ້ນນີ້ຕ້ອງໄດ້ອັນສັ່ງພິເສດເນາະ. ແມ່ນ ໃສ່ຊີ້ນກໍໄດ້ ບໍ່ໃສ່ກໍໄດ້. ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ເຕັມ ພິເສດ. ໃສ່ໝົດເລີຍເນາະ. ໃສ່ໝົດເລີຍ. ໂອເຄ ນີ້ ໂອເຄ ໄດ້ແລ້ວອັນນີ້. ໂອເຄ ຊີມດູ ຊີມເບິ່ງ ຊີມຕົວນີ້. ຮຽບຮ້ອຍ ນີ້ເຫັນບໍ່? ໂອເຄ ຊີມເລີຍ. ໃຈ ແຊບ ແຊບແທ້ ຕົວເອງຢາກ ໝົດມື້ໝົດເວັນ. ແຊບ ແຊບ ແຊບ. ຢາກກິນເຂົ້າປຸ້ນຮ້ອນ. ພໍປຸງຢູ່ໄໝ? ໂອເຄ ວ້າວ ຕາແຊບຂະໜາດເລີຍ. ແຊບ ແຊບ. ແຕ່ມື້ແລງຢ່າເຫ່ຍເດີ. ໂອ້ ມັກສຸດໃຈ ນີ້ ສຸດໃຈນາງເລີຍ. ນີ້ ກຽມລະ ກຽມຖ່າຍໃຫ້ພີ່ນ້ອງເບິ່ງແລ້ວ ຖ່າຍໃຫ້ໝູ່ເບິ່ງແລ້ວ. ເອົາ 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 ບັດນີ້ ໂອ້ ສົ່ງໄປອວດໝູ່ກັນເດີ. ປຸງອີກບໍ່? ຟ້າວຖາມ ຍັງບໍ່ທັນຊີມເລີຍ. ວ້າວ ວ້າວ ໄດ້ແລ້ວ ໄດ້ແລ້ວ. ເຂົ້າໂຄກບໍ່? ປະມານວ່າເຮົາປິດຄົວຊື່ໆ ນັ້ນແຫຼະ ບໍ່ໄດ້ອັດຢູ່. ເຮົາກິນໝົດແລ້ວເຮົາກໍອັດ. ລົດຊາດມັນຈະອອກສົ້ມໆ ຫວານໆ ມັນກິນໝາກຖົ່ວນັ້ນເນາະ. ເຄັມຫວານນົວນີ້ມັນ ແຕ່ເສັ້ນເຂົ້າປຸ້ນນີ້ຄັກເລີຍເນາະ. ບີບໃໝ່ໆເລີຍ. ແຕ່ແບບອ່ອນດີນະ. ເພິ່ນຈະປະສົມແປ້ງແລ້ວເຮັດໄວ້ເລີຍເນາະ ແລ້ວກໍມາ ແລ້ວກໍບີບ. ແຕ່ວ່າມື້ນີ້ເພິ່ນມາຄ່ຳໂພດ ເພິ່ນຟ້າວປິດຄົວ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງ. ດຽວຊິເອົາຄລິບເກົ່າຍ້ອນໃຫ້ເບິ່ງແລ້ວ ເພາະວ່າຖ່າຍ ດຽວຊິເອົາຂຶ້ນຈໍໃຫ້ເບິ່ງຕອນບີບ. ໃສ່ເຂົ້າໂຂກນີ້ກໍແຊບ ມັນນຸ້ມໆ ມັນກໍກອບໆ. ມາຊ້າ ນີ້ເນາະ ຖ່າຍລົງຢູທູບ ບໍ່ໄດ້ຖ່າຍຕອນອັນນັ້ນ ຊົມບີບຊ້ຳ. ລາຄາກໍຈະປະມານນີ້ເນາະ. ຂອງຜົວເຮົາໃສ່ ເຂົ້າປຸ້ນຮ້ອນໄຊຍະ 30 ພັນ. ແລ້ວກະມີນ້ຳຕຸກໜຶ່ງກັບເປັບຊີ ນ້ຳຮ້ອນລວກ 50 ວ່າມັນເປັນ 35 ພັນ ລວກຊີ້ນ ຊີ້ນທອດຊີ້ນ. ມາຊ້າເກືອບບໍ່ໄດ້ກິນເນາະ ເພາະ 100,000 ຈ່າຍໄໝ? ໂອເຄ ໂອເຄ. ເງິນສົດພໍ ພໍດີ 100,000 ເຫລອ? ແມ່ນ 106,000 ລະເອົາ 100,000. ໂອ້ ຂອບໃຈ ຂອບໃຈ. ຂອບໃຈຫຼາຍ ໆ. ນີ້ ອັນນີ້ ແລ້ວກໍເປັບຊີ ນ້ຳຕຸກໜຶ່ງ ພໍດີ 100,000. ໂອເຄ ສ່ຳນີ້ກ່ອນ ເຊັກບິນ.